ສາມນັກເຕະທີມຊາດລາວທີ່ດີທີ່ສຸດຕະຫຼອດການ. ສະບາຍດີແຟນໆບານເຕະລາວທຸກຄົນ. ມື້ນີ້ພວກເຮົາຈະພາທ່ານມາເບິ່ງສາມນັກເຕະທີມຊາດລາວທີ່ດີທີ່ສຸດຕະຫຼອດການ ທີ່ນຳເອົາຊື່ສຽງມາສູ່ບານເຕະລາວໃນເວທີອາຊຽນ. ອັນດັບສາມ ຄຳແພງ ໄຊຍະວຸດທິ. ຄຳແພງ ໄຊຍະວຸດທິ ເປັນອະດີດນັກກິລາບານເຕະທີມຊາດລາວທີ່ມີຊື່ສຽງ ແລະ ຖືກຖືວ່າເປັນໜຶ່ງໃນກອງໜ້າທີ່ດີທີ່ສຸດໃນສະໄໝຂອງລາວ. ຄຳແພງ ໄຊຍະວຸດທິ ເກີດວັນທີ 19 ກໍລະກົດ ປີ 1986 ເກີດທີ່ວຽງຈັນ, ສູງປະມານ 178 ຊັງຕີແມັດ, ຕຳແໜ່ງກອງໜ້າ. ຄຳແພງເລີ່ມຕົ້ນອາຊີບບານເຕະຂອງລາວໃນລີກລາວ ແລະ ຕໍ່ມາໄດ້ຫຼິ້ນຢູ່ຕ່າງປະເທດ, ໂດຍສະເພາະໃນປະເທດໄທ. ສະໂມສອນທີ່ລາວໄດ້ຫຼິ້ນໃຫ້ລວມມີ ສະໂມສອນໂຍທາ FC ລາວ, ສະໂມສອນຂອນແກ່ນ FC ໄທ, ສະໂມສອນອ່າງທອງ FC ໄທ, ສະໂມສອນລາວໂຕໂຍຕ້າ FC ລາວ. ລາວເປັນກອງໜ້າທີ່ມີຊື່ສຽງ ທີ່ຮູ້ຈັກກັນດີໃນດ້ານການຍິງປະຕູ ແລະ ຄວາມສາມາດໃນການຍິງລູກໂທດ. ຄຳແພງຕິດທີມຊາດລາວຕັ້ງແຕ່ປະມານປີ 2010 ແລະ ໄດ້ຫຼິ້ນໃຫ້ກັບທີມຊາດມາຫຼາຍປີ. ສະຖິຕິທີມຊາດປະມານ ລົງຫຼິ້ນປະມານ 49 ນັດ, ຍິງໄດ້ປະມານ 15 ປະຕູ. ລາວໄດ້ຫຼິ້ນໃນການແຂ່ງຂັນທີ່ສຳຄັນເຊັ່ນ AFF Suzuki Cup ແລະ FIFA World Cup ຮອບຄັດເລືອກອາຊີບ. ຄຳແພງຖືກຖືວ່າເປັນໜຶ່ງໃນກອງໜ້າທີ່ມີຊື່ສຽງທີ່ສຸດໃນບັນດາແຟນບານເຕະລາວ ແລະ ລາວເປັນນັກເຕະທີ່ຊ່ວຍຍົກລະດັບບານເຕະລາວໃນເວທີອາຊຽນ. ອັນດັບສອງ ສຸກະໂພນ ວົງຈຽງຄຳ. ສຸກະໂພນ ວົງຈຽງຄຳ ເປັນໜຶ່ງໃນນັກເຕະທີມຊາດລາວທີ່ມີຊື່ສຽງທີ່ສຸດ ແລະ ມີຊື່ຫຼິ້ນວ່າ ເມສຊີລາວ ເນື່ອງຈາກທັກສະການລ້ຽງບານ ແລະ ຄວາມວ່ອງໄວທີ່ໂດດເດັ່ນ. ສຸກະໂພນ ວົງຈຽງຄຳ ເກີດວັນທີ 9 ມີນາ ປີ 1992 ເກີດທີ່ວຽງຈັນ, ສູງປະມານ 156 ຊັງຕີແມັດ, ຕຳແໜ່ງກອງກາງໂຈມຕີ ຫຼື ປີກ. ສຸກະໂພນເລີ່ມຫຼິ້ນບານເຕະຕັ້ງແຕ່ຍັງນ້ອຍ. ລາວໄດ້ພັດທະນາທັກສະຂອງລາວຈົນເຖິງຈຸດທີ່ຖືກຄັດເລືອກໃຫ້ເຂົ້າຮ່ວມທີມຊາດລາວຕອນອາຍຸປະມານ 18 ປີ. ລາວໄດ້ຫຼິ້ນໃຫ້ກັບຫຼາຍສະໂມສອນໃນລີກໄທ ເຊັ່ນ ສີສະເກດ FC, ໄຊນາດ ຮອນບິວ FC, ຊຽງໃໝ່ FC, ຕາດ FC. ລາວຖືກຖືວ່າເປັນໜຶ່ງໃນນັກເຕະລາວທີ່ປະສົບຜົນສຳເລັດທີ່ສຸດທີ່ເຄີຍຫຼິ້ນຢູ່ຕ່າງປະເທດ. ສຸກະໂພນ ວົງຈຽງຄຳ ເປັນນັກເຕະຄົນສຳຄັນຂອງທີມຊາດລາວໃນຫຼາຍລາຍການ ເຊັ່ນ AFF ແລະ ເຕະບານໂລກ FIFA ຮອບຄັດເລືອກອາຊີບ, ຕິດທີມຊາດລາວທຸກຊຸດ ນັບຕັ້ງແຕ່ 16 ປີ ຫາທີມຊາດຊຸດໃຫຍ່. ຫຼາຍຄົນຖືວ່າ ສຸກະໂພນ ວົງຈຽງຄຳ ເປັນໜຶ່ງໃນນັກເຕະບານລາວທີ່ດີທີ່ສຸດໃນປະຫວັດຕິສາດຂອງບານເຕະລາວ. ອັນດັບໜຶ່ງ ລຳເນົາ ສິງໂຕ. ລຳເນົາ ສິງໂຕ ເປັນອະດີດນັກກິລາບານເຕະທີມຊາດລາວ, ຫຼິ້ນເປັນກອງໜ້າ. ລາວຖືກຖືວ່າເປັນໜຶ່ງໃນນັກກິລາລາວບໍ່ຫຼາຍຄົນທີ່ເຄີຍຫຼິ້ນໃຫ້ກັບຫຼາຍທີມໃນບັນດາປະເທດອາຊຽນ. ຂໍ້ມູນສ່ວນຕົວ, ລຳເນົາ ສິງໂຕ ເກີດວັນທີ 15 ເມສາ ປີ 1988 ຢູ່ທີ່ຫຼວງພະບາງ, ສູງປະມານ 173 ຊັງຕີແມັດ, ຕຳແໜ່ງກອງໜ້າ. ເຄີຍຫຼິ້ນໃຫ້ກັບຫຼາຍສະໂມສອນ. ລາວເລີ່ມຫຼິ້ນບານເຕະອາຊີບຕອນອາຍຸປະມານ 15 ປີ ກັບໂຍທາ FC ຫຼື MCPTC FC ໃນລີກລາວ. ຕໍ່ມາ, ລາວໄດ້ຫຼິ້ນໃຫ້ກັບຫຼາຍສະໂມສອນໃນປະເທດໄທ, ລວມເຖິງ ກະເສດຊາດ, ຣາຊພຣາຊາ, PEA ຫຼື ບຸລີລັມ ຢູໄນເຕັດ ໃນປັດຈຸບັນ. ຫຼັງຈາກນັ້ນ, ລາວກັບມາຫຼິ້ນໃຫ້ກັບໂຍທາ FC ໃນລາວ ແລະ ເປັນນັກກິລາທີ່ສຳຄັນສຳລັບທີມໃນໄລຍະໜຶ່ງ. ໃນນາມທີມຊາດລາວ, ເປັນສະມາຊິກຂອງທີມຊາດອາວຸໂສຕັ້ງແຕ່ປີ 2004, ຫຼິ້ນປະມານ 20 ນັດ, ຍິງໄດ້ຫົກປະຕູໃຫ້ກັບທີມຊາດລາວ. ໄດ້ຫຼິ້ນໃນການແຂ່ງຂັນອາຊຽນເຊັ່ນ AFF Suzuki Cup. ຫຼັງຈາກຍຸຕິອາຊີບ, ລາວໄດ້ປ່ຽນມາເປັນຄູຝຶກ ແລະ ໄດ້ເປັນຜູ້ຊ່ວຍຄູຝຶກໃຫ້ກັບທີມຊາດລາວ, ພ້ອມທັງເຮັດວຽກກັບສະໂມສອນຕ່າງໆໃນລາວ. ຫຼາຍຄົນຖືວ່າລາວເປັນໜຶ່ງໃນກອງໜ້າທີ່ໂດດເດັ່ນຂອງປະເທດລາວໃນຍຸກສະໄໝໜຶ່ງ, ເນື່ອງຈາກປະສົບການຂອງລາວໃນການຫຼິ້ນທັງໃນລາວ ແລະ ໄທ.